ມານາວຊິໄປຂໍຄວາມຊ່ວຍເຫຼືອທາງອື່ນ ມັນກະລະຫອງລະແຫງກັນຢູ່ຫັ້ນນະ ກະເລີຍຢ້ານຜິດຖຽງກັນ ຢ້ານອັນນັ້ນກັນເນາະ. ຜູ້ໃຫຍ່ກະແນະນຳມາແບບນັ້ນວ່າ ຢາກໃຫ້ຕຸສິດນີ້ຊ່ອຍໃຫ້ສຸດໆເລີຍຊະເນາະ. ກະສ່ວນຍາດພີ່ນ້ອງກໍເປັນສ່ວນຂອງຍາດພີ່ນ້ອງເພິ່ນ ເຮົາກໍບໍ່ກ້າວກ່າຍເນາະ ພີ່ນ້ອງເນາະ. ສ່ວນຂອງໃຜຂອງມັນ ມັນກະລະຫອງລະແຫງກັນເລີຍ ກໍເລີຍຈະ ຜູ້ໃຫຍ່ກໍຊິມອບໃຫ້ຕຸສິດເອົາເລີຍຊະ. ຢາກໃຫ້ຄົນອື່ນບໍ່ຊ່ອຍ ຫຼືວ່າຊິໃຫ້ອ້າຍຊ່ອຍ? ໃຫ້ເຈົ້າແຫຼະ ໃຫ້ອ້າຍຈັດການເລີຍ. ແມ່ນ. ເລື່ອງຢູ່ເລື່ອງດອງນີ້ ມີຢູ່ບໍ່ແນວສົມມາອ້າຍ? ມີແຕ່ສິ້ນແຫຼະ. ເອົາສິ້ນ ສິ້ນກັບໝອນ ກັບໝອນ ຜູກແຂນໃຫ້ພ້ອມບໍ່? ແມ່ນ. ບັດແລ້ວວຽກພຸ້ນເດີ ເນາະ ອາດຊິຊ່ອຍຈົນຈົບງານພຸ້ນແຫຼະ. ຈົບງານແລ້ວກໍຊິເວົ້າເລື່ອງລົດໄຖຕໍ່ ພີ່ນ້ອງເອີຍເນາະ. ເວົ້າເລື່ອງລົດໄຖ ລົດໄຖນີ້ ພີ່ນ້ອງ ເຈີຕູ້ຄຳມື້ນີ້ເນາະ. ໂອ້ຍ ດີໃຈ ດີໃຈ ພີ່ນ້ອງເອີຍເນາະ. ນ້ອງມະນາວ ຫຼັງຈາກແລ້ວພິທີແຕ່ງງານ ຫຼື ແຕ່ງງານຮຽບຮ້ອຍ ຫຼັງແຕ່ງງານອາດຈະໄດ້ຍິນຂ່າວດີ ພີ່ນ້ອງເອີຍເນາະ. ໄດ້ຍິນທາງຕຸສິດເພິ່ນໄດ້ເອົາລົງ ຖືວ່າແຈ້ງເລີຍເພິ່ນວ່າເນາະ ພີ່ນ້ອງ ໜຶ່ງວັນທີ່ແລ້ວ ເລື່ອງເຮືອນນ້ອງມະນາວທີ່ວ່າເພິ່ນຢາກໄດ້ ແລະ ມີຄວາມຫວັງຕະຫຼອດມາເນາະ. ຄິດດີ ທຳດີ ຍ່ອມໄດ້ດີ ພີ່ນ້ອງເອີຍເນາະ. ບໍ່ຄົດ ບໍ່ໂກງ ບໍ່ໂງກ ບໍ່ໂຄຜູ້ໃດ ຕົງໆຊື່ໆ ແບບນ້ອງມະນາວ. ເອົາ ພີ່ນ້ອງເອີຍເນາະ ກະດີໃຈນຳ ຂໍໃຫ້ໄດ້ອີ່ຫຼີ ພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຄົນສູ່ທ່ານ ບໍ່ວ່າຊິເປັນຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ເອົາ ມາເຈີມາພໍ້ຕູ້ຄຳມື້ນີ້ ພີ່ນ້ອງ ສຽງອາດຊິປ່ຽນໄປແດ່ ເວົ້າບໍ່ຊັດແດ່ ກະກາບຂໍໂທດຂໍອະໄພນຳຫຼາຍໆ. ຫາຍໃຈບໍ່ຄ່ອຍອອກ ພີ່ນ້ອງ ເປັນຫວັດ ພີ່ນ້ອງເອີຍເນາະ. ຝົນຕົກສອງສາມມື້ລຽນຕິດ ກະບໍ່ໄດ້ຕາກບໍ່ໄດ້ແຂ່ງດອກ ພີ່ນ້ອງ ແຕ່ວ່າລະອອງຝົນມັນຖືກແລ້ວ ໂອ້ຍ ເປັນຫວັດຄຳໝອມບາງເຫຼືອເກີນ ພີ່ນ້ອງເອີຍເນາະ ຕູ້ຄຳ. ເອົາ ພີ່ນ້ອງເອີຍເນາະ ປະເດັນເຮົາມື້ນີ້ກະໄດ້ເຫັນທາງຕຸສິດເພິ່ນໄດ້ຖ່າຍລົງ ອັບເດດລົງເນາະ ເລື່ອງລາວທີ່ທຸກຄົນຕິດຕາມ ແລະ ໃຫ້ກຳລັງໃຈ ແລະ ເຊຍ ແລະ ເອົາໃຈຊ່ອຍເລື່ອງເຮືອນນ້ອງມະນາວ ພີ່ນ້ອງເອີຍເນາະ. ບໍ່ແນ່ຫຼັງຈາກທີ່ວ່ານ້ອງມະນາວເນາະ ຫຼັງຈາກແຕ່ງງານເສັດຮຽບຮ້ອຍ ອາດຈະມີຂ່າວດີ ອາດຈະໄດ້ເຮືອນ ພີ່ນ້ອງເອີຍເນາະ. ລົດໄຖເນີ້ຍ ຕຸສິດວ່າ 50 ແລ້ວ ພີ່ນ້ອງເອີຍເນາະ 50 ແລ້ວ ຊິໄດ້ສ່ຳໃດກະ ທາງອ້າຍເກດມະນີເພິ່ນກະຫາເພີ່ມໃສ່ ເພິ່ນວ່າເນາະ. ມື້ຕູ້ຄຳໄປຫາອ້າຍເກດມະນີ ເພິ່ນກະໄດ້ເວົ້າຢູ່ວ່າຕ້ອງເອົາໃຫ້ໄດ້ ເພາະວ່າໂຕນີ້ຕ້ອງເປັນອຸປະກອນທຳມາຫາກິນ ເຮັດໄຮ່ເຮັດນາ ພີ່ນ້ອງເອີຍເນາະ. ແມ່ນ ພີ່ນ້ອງ ມັນຈຳເປັນຢູ່ແລ້ວເນາະ ໂຕນີ້ຕ້ອງໃຊ້. ເຮືອນກໍຈຳເປັນຄືກັນ ພີ່ນ້ອງເອີຍເນາະ. ທາງຜູ້ໃຫຍ່ຂອງຕຸສິດເນາະ ຫຼືວ່າແມ່ນ້ຳທິບ ຄືວ່າເນາະ ຕາມທີ່ຕູ້ຄຳໄດ້ເບິ່ງວ່າແມ່ນ້ຳທິບ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ດີໃຈກັບນ້ອງມະນາວເດີເນາະ. ແລະ ອີກບໍ່ດົນເນາະ ເດືອນສອງເດືອນ ນ້ອງມະນາວກະຈະໄດ້ແຕ່ງງານ ຖືວ່າເປັນເຈົ້າສາວ ພີ່ນ້ອງເອີຍເນາະ. ແລະ ເລື່ອງແຕ່ງໜ້າ ພີ່ນ້ອງເອີຍເນາະ ນ້ອງເພິ່ນກໍວ່າຢາກແຕ່ງ ພີ່ນ້ອງເອີຍເນາະ ຄັ້ງໜຶ່ງໃນຊີວິດ ຄັ້ງໜຶ່ງໃນຊີວິດ ກໍຕ້ອງຢາກໃຫ້ງາມເນາະ ຖ່າຍຮູບໄວ້ເປັນທີ່ລະລຶກ ເພາະວ່ານ້ອງມະນາວກະບໍ່ເຄີຍເນາະ ມີແຕ່ໄປຮ່ວມງານແຕ່ງ. ນ້ອງມະນາວລາວກະເຄີຍເວົ້າເຄີຍຈົ່ມວ່າ ໂອ້ຍ ບໍ່ໄດ້ຜົວນຳໝູ່ດອກຊາດນີ້ ບໍ່ໄດ້ໃສ່ຊຸດແຕ່ງງານດອກ ເພິ່ນວ່າເນາະ. ແລະ ມື້ນີ້ກໍມາຮອດມາເຖິງ ພີ່ນ້ອງເອີຍເນາະ ກໍຖືວ່າເປັນເລື່ອງດີ ພີ່ນ້ອງເອີຍເນາະ ຄວາມດີຂອງນ້ອງມະນາວ ຍັງມີບຸນວາສະໜາ ພີ່ນ້ອງເອີຍເນາະ ທີ່ມີຜູ້ໃຫຍ່ເຫັນ ມອງເຫັນ. ສ່ວນເລື່ອງອື່ນເນາະ ພີ່ນ້ອງ ກະປ່ອຍຜ່ານໄປ ມັນຊິເປັນຈັ່ງໃດກະຢ່າເນາະ. ນ້ອງມະນາວກະເຮັດໃນສິ່ງທີ່ນ້ອງມະນາວເປັນ ທຸກຄົນກະ ບາງຄົນເນາະ ທີ່ຜ່ານມາກະວ່າ ເປັນຈັ່ງຊັ້ນຈັ່ງຊີ້ ແມ່ນ້ອງມະນາວເນາະ. ຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ທຸກຢ່າງ ສິ່ງທີ່ລາວເຮັດລາວທຳ ມັນກະເປັນບຸກຄະລິກອະຄະຕິຂອງລາວ ພີ່ນ້ອງເອີຍເນາະ. ລາວກະເວົ້າໄປໃນມຸມແບບຂອງລາວຫັ້ນແຫຼະ ພີ່ນ້ອງ. ແຕ່ວ່າມື້ນີ້ເນາະ ເຮົາກະເວົ້າໃນທາງທີ່ດີໆ ໃນທາງທີ່ມັນຈະເປັນມິດຕໍ່ກັນ ພີ່ນ້ອງເອີຍເນາະ. ມີຄຳຖາມຄຳໜຶ່ງ ພີ່ນ້ອງເນາະ ທີ່ວ່າຕູ້ສິດໄດ້ຖາມນ້ອງມະນາວເນາະ ຢາກແຕ່ງຢູ່ບໍ່? ຢາກແຕ່ງໜ້າ ຢາກງາມຢູ່ບໍ່ເນາະ? ແຕ່ງຜົວຜູ້ດຽວ ຫຼືວ່າຊິເອົາຜົວອີກບໍ່? ຕູ້ສິດຖາມເນາະ ພີ່ນ້ອງເນາະ. ຖ້າວ່າລາວໄປກ່ອນກະເອົາໃໝ່ ກະໄດ້ແຕ່ງອີກເນາະ ວ່າຊັ້ນ. ໂອ້ ພີ່ນ້ອງເອີຍເນາະ ຄຳວ່າໄປກ່ອນນີ້ ອາດຈະໝາຍເຖິງວ່າລາວອາຍຸຫຼາຍກວ່າ ລາວເຖົ້າກວ່າ ບາງເທື່ອກໍອາດຈະຕຸຍກ່ອນ ຫຼືວ່າຈັ່ງໃດ ຈາກກັນໃນທາງແບບໃດ ພີ່ນ້ອງເອີຍເນາະ. ຕູ້ສິດອາດຊິໝາຍເຖິງແບບນີ້ ພີ່ນ້ອງເອີຍເນາະ. ແຕ່ຕູ້ຄຳຄິດວ່າ ຄວາມຕາຍ ຄວາມພັດພາກຈາກກັນນີ້ ບໍ່ວ່າເຖົ້າ ບໍ່ວ່າແກ່ ບໍ່ວ່າໜຸ່ມ ບໍ່ວ່າຜູ້ນ້ອຍ ຈົນ ລວຍ ສີຕ່າງຊົນຊັ້ນກັນໄປ ກໍຕ້ອງເຈີເບິດທຸກຄົນ ຄວາມຕາຍ. ແຕ່ບາງຄົນອາຍຸນ້ອຍໆ ກໍຍັງຕາຍກ່ອນກໍມີໄດ໋ ພີ່ນ້ອງເອີຍເນາະ. ອັນນີ້ເວົ້າໃນມຸມທີ່ວ່າ ຕູ້ສິດລາວໄດ້ເວົ້າຫຍອກນ້ອງມະນາວ ພີ່ນ້ອງເອີຍເນາະ. ເພິ່ນກໍບໍ່ໄດ້ມີເຈດຕະນາທີ່ຈະວ່າໝາຍເຖິງແບບນັ້ນຊັດເຈນດອກເນາະ. ແລະ ທີ່ຕູ້ຄຳລົງຄລິບໄປກ່ອນໜ້ານັ້ນກະ ທີ່ວ່າຕູ້ສິດດຸນ້ອງມະນາວກະ ນ້ອງມະນາວດື້ ພີ່ນ້ອງເອີຍເນາະ. ນ້ອງມະນາວບອກບໍ່ຟັງ ຕູ້ສິດກໍເລີຍບອກສອນຫັ້ນແຫຼະ ໃຫ້ເປັນຜູ້ຮູ້ຜູ້ດີ ໃຫ້ຈື່ໃຫ້ຈຳເນາະ ພີ່ນ້ອງເອີຍ. ນັບມື້ຊິເປັນແມ່ຄົນ ຫຼືຊິໄດ້ເປັນຜົວເມຍກັນແລ້ວເນາະ ກໍຢາກໃຫ້ຄິດໄດ້ຫັ້ນແຫຼະ ພີ່ນ້ອງເອີຍເນາະ. ບໍ່ໜ້າເຊື່ອເນາະ ພີ່ນ້ອງເນາະ ບໍ່ໜ້າເຊື່ອວ່ານ້ອງມະນາວຈະມາເຖິງຈຸດນີ້ເນາະ ໄດ້ເປັນເຈົ້າສາວ ພີ່ນ້ອງ. ກໍດີໃຈນຳນ້ອງມະນາວ ພີ່ນ້ອງເນາະ ແລະ FC ຫຼາຍຄົນກໍລຸ້ນເດ້ ພີ່ນ້ອງ ລຸ້ນ ແລະ ເອົາໃຈຊ່ອຍເນາະ ຢາກໃຫ້ມີຜູ້ໃຫຍ່ມາຊ່ອຍນ້ອງມະນາວເຮັດເຮືອນເນາະ ແລ້ວກໍມີອີ່ຫຼີ ພີ່ນ້ອງເອີຍເນາະ ມີເຂົ້າມາອີ່ຫຼີ ແຖມຍິ່ງໃຫຍ່ຂະໜາດເລີຍ ວ່າຊິເປັນງານແຕ່ງອີ່ຫຍັງຕ່າງໆເນາະ ມີ ພີ່ນ້ອງເອີຍເນາະ. ກໍຖືວ່າອ້າຍເກດມະນີເນ່ຍໂຊກດີເນາະ ທີ່ໄດ້ນ້ອງມະນາວ ແລະ ອ້າຍເກດມະນີເນ່ຍອາດຈະເປັນຄູ່ສົມຄູ່ສ້າງກັນເນາະ ເຫັນບໍ່ ເມື່ອມາແນວນີ້ແລ້ວ ທຸກຢ່າງມັນກໍເລີ່ມປັບໝູນປ່ຽນໄປເນາະ ພີ່ນ້ອງ. ບໍ່ແນ່ອະນາຄົດນ້ອງມະນາວອາດຈະມີກວ່ານີ້ກໍໄດ້ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງ ດຽວເຮົາຈະພາ FC ພໍ່ແມ່ພີ່ນ້ອງໄປຊົມຄລິບທາງຕູ້ສິດເພິ່ນໄດ້ສຳພາດນ້ອງມະນາວຈັກໜ້ອຍໜຶ່ງເນາະ. ກ່ອນໄປກະຂໍຂອບຄຸນຂອບຄຸນ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລະ ກົດຕິດຕາມເນາະ ພີ່ນ້ອງເນາະ. ທີ່ສຳຄັນກົດເບິ່ງໂຄສະນາເນາະ ບໍ່ຂ້າມ ກະຂໍຂອບຄຸນຂອບຄຸນຫຼາຍໆ ພີ່ນ້ອງ. ໄປ ໄປເບິ່ງໄປຊົມຕູ້ສິດເພິ່ນລົມກັບນ້ອງມະນາວ ພີ່ນ້ອງເອີຍ. ເປັນຈັ່ງໃດ? ມັນຊິເຮັດສູງກວ່ານີ້ ມັນເປັນເສົາດິນເດ້ ເສົາດິນເນາະ ມັນຊິສູງນີ້ເດ້ ເອົາໄມ້ບໍ່ນີ້? ນີ້ ເຫັນບໍ່? ເຈົ້າຢ່າສະຫຼົບເດີ ຄັນບອກຂ່າວເດີ ຢ່າວ່າດີໃຈ ຊັອກສະຫຼົບບໍ່ເອົາໄດ໋. ບໍ່ແມ່ນເລື່ອງລົດ ພີ່ນ້ອງ ບໍ່ແມ່ນເລື່ອງລົດ ບໍ່ແມ່ນເລື່ອງລົດ. ລົມກັບແມ່ນ້ຳທິບກັບພໍ່ລູເຫິງເຕີບມື້ຄືນນີ້ ຖືວ່າແຈ້ງຂ່າວດີເລີຍພີ່ນ້ອງ ເລື່ອງເຮືອນ. ແຈ້ງຄ່າວໆຊື່ໆໃດ໋ ລົມກັນຫຼິ້ນ. ພໍ່ລູກລາວອີ່ຕົນເສົາເຮືອນ ມັນຄືຊິໜາວລາວວ່າ ມັນນອນຢູ່ຫັ້ນແຕ່ເຫິງແຫຼະ. ເສົາເຮືອນນະ ເສົາເຮືອນນະ ຢາກຕັ້ງຂຶ້ນຢູ່ບໍ່? ຢາກຕັ້ງ. ນອນກະຕ໊ອບຖ້າກະນອນບໍ່? ນອນ. ຫຼືວ່າຊິໃຫ້ອ້າຍຊ່ອຍ? ໃຫ້ເຈົ້າແຫຼະ ໃຫ້ອ້າຍຈັດການເລີຍ. ແມ່ນ. ເລື່ອງຢູ່ເລື່ອງດອງນີ້ ມີຢູ່ບໍ່ແນວສົມມາອ້າຍ? ມີແຕ່ສິ້ນແລ້ວ. ເອົາສິ້ນ ສິ້ນກັບໝອນ ກັບໝອນ ຜູກແຂນໃຫ້ພ້ອມບໍ່? ແມ່ນ. ແມ່ເພິ່ນເອົາກະປູມາໃຫ້ແຕ່ເຊົ້າ ພີ່ນ້ອງເອີຍເນາະ. ຂອບອົກຂອບໃຈຫຼາຍໆ. ຊຸດສີນອນ ເສື່ອນອນ ຄູ່ບ່າວສາວນີ້ກະມີແລ້ວ ມຸ້ງມ່ານອີ່ຫຍັງກະມີແລ້ວ ພີ່ນ້ອງເອີຍເນາະ. ຊຸດແຕ່ງງານກະມີແລ້ວ ຖ້ວຍບ່ວງແມ່ນຫຍັງກະມີແລ້ວ ແມ່ນ້ຳທິບຈັດໃຫ້ເນາະ. ຍັງບໍ່ໄດ້ແຕ່ແນວອັນແຕ່ງໜ້າ ຢາກແຕ່ງຢູ່ບໍ່ໜ້າ? ຢາກແຕ່ງຢູ່. ເງິນ 3000 ຜົວຝາກມາເດ້. ຊື້ເບິດ 1000 ດຽວ ຊື້ຊິເບິດ 1000 ດຽວ. ໄປຕັດສິ້ນ ໄປຕັດສິ້ນກະສາມຜືນ ຂອງແມ່ສອງ ເຮົາໜຶ່ງ. ຊິໄປຕັດຢູ່ໃສຫັ້ນນະ? ຕັດຢູ່ເຮືອນບຸນຕານະ. ໄປແທກເອງແຫຼະ ໄປແທກແລ້ວ. ໂອ້ຍ ຄືວ່າບອກກັນແດ່ອັນນີ້ເນາະ. ດີໆໆ ໂຕໃດເຮັດໄດ້ ໂຕໃດຊ່ອຍໄດ້ກະດີ. ບ້ານເຮົາມີຜູ້ຫຍິບຄືກັນ. ມີ. ເຮືອນສາວບຸນຕານະບໍ່? ແມ່ນ. ສາວບຸນອັນລຸງໃຕ້ບ້ານນະເນາະ ນ້ອງບໍ່ເກັ່ງນັ້ນ. ດີ ຊົມເຊີຍ ພີ່ນ້ອງເອີຍເນາະ. ຕັດຮຽບຮ້ອຍ ແມ່ກະມີຊຸດແລ້ວບໍ່? ຫາກະໄປແທກເຊົ້ານີ້. ແລ້ວລະບອກໃຫ້ເດີ ໃສ່ໃຫ້ເບິ່ງເດີ. ແລ້ວຊິບອກລະ. ເສື້ອເດ້ ໄປນຸ່ງໃຫ້ເຂົາເບິ່ງຢູ່ບໍ່ເສື້ອນະ? ໂອ້. ເສື້ອລອງໃໝ່ຢູ່ບໍ່? ເອົາເສື້ອໂຕນີ້ອອກໄດ້ລອງເບິ່ງຢູ່ບໍ່? ລອງຢູ່ ພໍດີ ພໍດີແມ່ນບໍ່? ພໍດີ. ອັນນີ້ມັນຄາເສື້ອທາງໃນເນາະ ມັນກະບໍ່ໄດ້ແຫຼະ ພີ່ນ້ອງເອີຍ. ລອຍໄປເຮັດຜູ້ດຽວອີກໄດ໋ ນ້ອງລອຍໄປເຮັດຜູ້ດຽວ. ນີ້ ຊ່ຳນີ້ກະຍັງລືມອ້າຍແຫຼະເດ້ນີ້. ເອົ້າ ເຮົາກະບໍ່ຈັກເນາະ. ບໍ່ແມ່ນວ່າລືມ. ໂຕໃດເຮັດໄດ້ ໂຕໃດຊ່ອຍໂຕເອງໄດ້ ເຮົາກະເຮັດ ຖືກຕ້ອງແລ້ວ. ບໍ່ແມ່ນວ່າຊິຖ້າແຕ່ອ້າຍ ແມ່ນວ່າຊິຖ້າແຕ່ຜູ້ໃຫຍ່ ໂອ້ຍ ຖ້າເອົາເງິນນຳເພິ່ນ ເພິ່ນຊ່ອຍ ໂອ້ຍ ຖ້າເອົາໃຫ້ເພິ່ນຊ່ອຍ ຖືກແບບນີ້ເນາະ. ຍ້ອງຍໍ ພີ່ນ້ອງຊົມເຊີຍແບບນີ້. ຮຽບຮ້ອຍ ອົດບໍ່ໄດ້ເນາະ. ຢ້ານບໍ່ທັນບໍ່ ຫຼືວ່າຢ້ານບໍ່ໄດ້ເຂົ້າພາຂວັນບໍ່ ດຽວນີ້? ຈະວ່າໄປຫຍິບແມ່ນໂລດວ່າ. ຫຼິ້ນໂຕເດ້ ຄືວ່າເຫັນວ່າກະຫຼິ້ນແບບ ເຮັດຄືບໍ່ຢາກໄດ້ແດ່ ເປັນຫຍັງອັນນີ້? ບັດຜົວນີ້ຖ້າເພິ່ນມາ ຈັ່ງໃຫ້ເພິ່ນແທກໃໝ່ ພໍດີບໍ່ພໍດີເນາະ ແລ້ວຈັ່ງໃຫ້ໄປຫຍິບໃໝ່ກະໄດ້. ຊຸດກະໄດ້ແລ້ວ ບັດນີ້ຍັງອັນແນວແຕ່ງໜ້າ ຢາກໄດ້ຢູ່ຕິ? ຢາກໄດ້. ຢາກມີຄົນແຕ່ງໜ້າໃຫ້ຢູ່ບໍ່? ຢາກມີ. ຢາກອັນເກົ້າຜົມບໍ່? ຢາກເກົ້າຢູ່. ໂອ້ ເຮັດ ຄຽນໆຂຶ້ນແລ້ວກະເອົາໜີບ ກີບໜີບໂລດ ເປັນຫຍັງ ເອົານີ້ເກົ້າຂຶ້ນຄືເຂົາເຮັດນະ ເອົາກີບໜີບ ບາດນີ້ບໍ່ໄດ້ບໍ່? ໄດ້ກັນ ມັນບໍ່ຄື. ຊັ້ນບໍ່ຊະ. ແມ່ມຢາກນ້ຳ ຢາກນ້ຳ ແມ່ມໆ ໂອ້ຍ ແມ່ມໆ ຄ່ອຍເດີລູກ ໄອເດ້. ຫັ້ນ ຫັ້ນ ໄອນ້ອຍ. ຖືວ່າແຈ້ງຂ່າວດີເນາະພີ່ນ້ອງ. ຢາກມີ ຢາກອັນ ມີອັນ ຢາກແຕ່ງໜ້າ ຢາກເກົ້າຜົມຢູ່ຕິ? ເກົ້າຢູ່. ດຽວມື້ນີ້ຕູ້ສິດຊິຖາມລາຄົມລາຄາພີ່ນ້ອງ ຊິປະສານວ່າມັນຈະເບິດເທົ່າໃດ ແລ້ວຈະແຈ້ງບອກຜູ້ຫຼັກຜູ້ໃຫຍ່. ກະມີຜູ້ຢາກເຮັດໃຫ້ງາມຢູ່ ຄັ້ງແລກໃນຊີວິດ ເທື່ອດຽວໃນຊີວິດ ຜົວດຽວນີ້ຕິ? ຜົວດຽວ. ຈັກແລ້ວຜົວໄປກ່ອນແດ່ ເອົາຜົວໃໝ່ຕິ. ຢູ່ກັນຈົນແກ່ຈົນເຖົ້າ ຈົນຕາຍຈາກກັນພຸ້ນເອົາໄປ. ເອົາໄປຊັ້ນຊະ. ຄັນຜົວໄປໄວກໍຈັ່ງເອົາຜົວໃໝ່ ຖ້າອາຍຸຫຼາຍກວ່າເດ້. ບໍ່ແມ່ນວ່າສາບແຊ່ງໄດ໋ ເວົ້າເລື່ອງຈິງໄດ໋ນີ້ພີ່ນ້ອງເນາະ. ແຕ່ວ່າຈະໃຫ້ຢູ່ກັນແບບໝັ້ນຄົງເນາະ ຄັ້ງແລກໃນຊີວິດ. ຖືວ່າຢາກໄດ້ເນາະ ຢາກແຕ່ງໜ້າເນາະ. ແຕ່ງຢູ່. ອ່ະ ເຕັນນີ້ຖືວ່າໄດ້ສອງເຕັນ ຟັນທົງແລ້ວພີ່ນ້ອງ ອະນຸມັດແລ້ວສອງເຕັນ. ອາດຊິເຕັນເຮັດບ່ອນເຮັດແນວຢູ່ແນວກິນເຕັນໜຶ່ງ ແລ້ວກໍເຕັນຮັບແຂກຮັບຄົນນະເຕັນໜຶ່ງ. ອໍ ນັ້ນກໍບໍ່ ເຮົາກໍບໍ່ໄດ້ບອກແຂກຄົນຫຼາຍປານໃດເດ້. ແຕ່ວ່າເງິນຊື້ແນວຢູ່ແນວກິນນີ້ ຊື້ຊີ້ນງົວ ຊື້ຊີ້ນໝູ ຊື້ໄກ່ນີ້ຍັງບໍ່ມີ ຫາກະເຫຼືອ ມີແຕ່ລ້ານດຽວເນາະ. ຈັກອັນໃດ ຕຸສິດກໍຢາກໃຫ້ຊ່ອຍເດ້ ບັດນີ້ພີ່ນ້ອງເອີຍເນາະ ຕຸສິດກໍຢາກໃຫ້ຊ່ອຍຄ່ານ້ຳມູກນ້ຳມັນຢູ່. ບັດຮອດມື້ແລ່ນວຽກ ເຮົາຊິແລ່ນໄປຈັກຊື້ນ້ຳ ບໍ່ຈັກຊື້ອາຫານການກິນ ໄປຕະຫຼາດຫຼາຍລົບຫຼາຍຕ່າວແມ່ນບໍ່? ແມ່ນ. ຕຸສິດກະ ມັນກະອາກາດເລີ່ມໜາວແລ້ວ ມັນກໍຢາກຈ່ອງໄດ້ເລື່ອງຄ່ານ້ຳມັນ ກໍຍັງພໍມີຢູ່ ແຕ່ບັດຮອດຍາມຊິຮອດງານ ມັນກະຕ້ອງໄດ້ໃຊ້ງົບຫຼາຍເດ້ພີ່ນ້ອງ ແລ່ນໄປແລ່ນມາ ແລ່ນໄປແລ່ນມາ ເຮົາກໍບໍ່ຮູ້ວ່າຊິວຽກສ່ຳໃດແດ່ເນາະ. ກະວ່າງ່າຍໆ ກໍຢາກຊ່ອຍນ້ອງມະນາວໃຫ້ເຕັມທີ່ຫັ້ນແຫຼະພີ່ນ້ອງ ລາວກໍບໍ່ມີລົດມີລາງເນາະ ກໍຄືທຸກຄົນຮູ້ແຫຼະ ຄັນມະນາວຊິໄປຂໍຄວາມຊ່ວຍເຫຼືອທາງອື່ນ ມັນກະລະຫອງລະແຫງກັນຢູ່ຫັ້ນນະ ກໍເລີຍຢ້ານຜິດຖຽງກັນ ຢ້ານອັນນັ້ນກັນເນາະ. ຜູ້ໃຫຍ່ກໍແນະນຳມາແບບນັ້ນວ່າ ຢາກໃຫ້ຕຸສິດນີ້ຊ່ອຍໃຫ້ສຸດໆເລີຍຊະເນາະ ກະສ່ວນຍາດພີ່ນ້ອງກໍເປັນສ່ວນຂອງຍາດພີ່ນ້ອງເພິ່ນ ເຮົາກໍບໍ່ກ້າວກ່າຍເນາະພີ່ນ້ອງເນາະ ສ່ວນຂອງໃຜຂອງມັນ ມັນກະລະຫອງລະແຫງກັນເລີຍ ກໍເລີຍຈະ ຜູ້ໃຫຍ່ກໍຊິມອບໃຫ້ຕຸສິດເອົາເລີຍຊະ. ຢາກໃຫ້ຄົນອື່ນບໍ່ຊ່ອຍ ຫຼືວ່າຊິໃຫ້ອ້າຍຊ່ອຍ? ໃຫ້ເຈົ້າແຫຼະ ໃຫ້ອ້າຍຈັດການເລີຍ. ແມ່ນ. ເລື່ອງຢູ່ເລື່ອງດອງນີ້ ມີຢູ່ບໍ່ແນວສົມມາອ້າຍ? ມີແຕ່ສິ້ນແລ້ວ. ເອົາສິ້ນ ສິ້ນກັບໝອນ ກັບໝອນ ຜູກແຂນໃຫ້ພ້ອມບໍ່? ແມ່ນ. ບັດແລ້ວວຽກພຸ້ນເດີ ເນາະ ອາດຊິຊ່ອຍຈົນຈົບງານພຸ້ນແຫຼະ ຈົບງານແລ້ວກໍຊິເວົ້າເລື່ອງລົດໄຖຕໍ່ພີ່ນ້ອງເອີຍເນາະ ເວົ້າເລື່ອງລົດໄຖ ລົດໄຖນີ້ຄິດວ່າ 50-50 ແລ້ວແຫຼະ ມີແນ່ນອນ ແຕ່ເງິນຊິຄົບຫຼືບໍ່ຄົບນະ ກໍບໍ່ຮູ້. ສ່ວນວ່າເລື່ອງເຮືອນກັບລົດ ຄືຕຸສິດເວົ້າ ຕຸສິດຈະເລືອກລົດໃຫ້ກ່ອນ ເລືອກລົດໃຫ້ນ້ອງມະນາວກ່ອນ. ຖ້າເຮືອນນີ້ຄັນບຸນມີ ມີຜູ້ໃຫຍ່ເຮັດໃຫ້ກໍດີໃຈ ແຕ່ສຳຄັນແມ່ນຕ້ອງເລືອກລົດກ່ອນ. ລົດນີ້ຄືປັດໄຈສຳຄັນເລີຍ ເພາະວ່ານາທາງພາກນີ້ນະ ມະນາວ ນາທາງພາກນີ້ກັບພາກນັ້ນນະ ໄຮ່ທີ່ຍັງບໍ່ໄດ້ເຮັດກໍມີແມ່ນບໍ່? ມີ. ເຮົາຂຸດ ເຮົາໄຖໃໝ່ກໍໄດ້ ມັນວ່າມັນເປັນນາເຮື້ອຫຼາຍ. ຖືວ່າຜູ້ໃຫຍ່ບອກໃຫ້ ຖາມໃຫ້ແລ້ວ ເລື່ອງແຕ່ງໜ້ານີ້ຊິເບິດເທົ່າໃດ ແລ້ວກະໄດ້ຫຼືບໍ່ໄດ້ ແລ້ວຊິບອກມະນາວຕາມຫຼັງ ແຈ້ງໃຫ້ຕາມຫຼັງເນາະ ແຈ້ງໃຫ້ຕາມຫຼັງພີ່ນ້ອງເອີຍເນາະ ແລະ ຟັງຄັກໆ ບາດນີ້ເນາະ ຊິບອກອີກຂ່າວໜຶ່ງເນາະ ເປັນຂ່າວຈາກແມ່ນ້ຳທິບ. ເຮົາກໍບໍ່ຮູ້ດອກເນາະວ່າຫຍັງ ແຕ່ແມ່ເພິ່ນວ່າ ເພິ່ນຂໍຂ່າວໆມາແລ້ວໃດ໋ພີ່ນ້ອງເອີຍ. ເຈົ້າຢ່າສະຫຼົບເດີ ຄັນບອກຂ່າວເດີ ຢ່າວ່າດີໃຈຈົນຊັອກສະຫຼົບມາເອົາໄດ໋. ບໍ່ແມ່ນເລື່ອງລົດພີ່ນ້ອງ ບໍ່ແມ່ນເລື່ອງລົດ ບໍ່ແມ່ນເລື່ອງລົດ. ລົມກັບແມ່ນ້ຳທິບກັບພໍ່ລູເຫິງເຕີບມື້ຄືນນີ້. ຄິດວ່າເປັນເລື່ອງຫຍັງ? ຖາມມະນາວກ່ອນ ລີລານີ້ຈັກບາດ. ຍັງບໍ່ຈັກ. ລອງເດົາເບິ່ງວ່າເປັນເລື່ອງຫຍັງ? ຈັກຊິແມ່ນເລື່ອງຫຍັງ? ເດົາເບິ່ງ ໃຫ້ເດົາໃນຫົວ. ເລື່ອງເຕັນບໍ່? ຮະ? ເລື່ອງເຕັນບໍ່? ເລື່ອງເຕັນນະໄດ້ແລ້ວ ເລື່ອງເຕັນນະ. ເຮົາບໍ່ຈັກເຮົາ. ຢາກໄດ້ຫຍັງ? ຢາກໄດ້ຫຍັງແຮງປັດຈຸບັນນີ້? ຢາກໄດ້ເຮືອນ. ຮະ? ຢາກໄດ້ເຮືອນ ຢາກໄດ້ລົດ. ຢາກໄດ້ເຮືອນ ຢາກໄດ້ລົດ. ມີສິ່ງທີ່ເດົາຖືກຢູ່ ຖືວ່າແຈ້ງຂ່າວດີເລີຍພີ່ນ້ອງ ເລື່ອງເຮືອນ. ແຈ້ງຂ່າວໆຊື່ໆໃດ໋ ລົມກັນຫຼິ້ນ. ພໍ່ລູລາວອີ່ຕົນເສົາເຮືອນ ມັນຄືຊິໜາວລາວວ່າ. ຕັດພາບມາກໍຢູ່ກັບຕູ້ຄຳຄືເກົ່າພີ່ນ້ອງ. ເປັນຈັ່ງໃດ ຫຼັງຈາກທີ່ວ່າໄປຊົມທາງຕູ້ສິດກັບນ້ອງມະນາວສຳພາດກັນ ຄຸຍກັນ ນັ່ງລົມກັນເນາະພີ່ນ້ອງເນາະ. ນ້ອງມະນາວກໍດີຂຶ້ນຫຼາຍໆ ພີ່ນ້ອງເອີຍເນາະ. ປ່ຽນໄປເປັນຄົນລະຄົນເລີຍກັບອະດີດທີ່ຜ່ານມາເນາະ. ຈົນມາຮອດມື້ນີ້ ໂອ້ຍ ດີໃຈນຳພີ່ນ້ອງເອີຍເນາະ. ມີທັງຂ່າວດີ ມີແຕ່ຂ່າວດີໆ ມີແຕ່ສິ່ງດີໆເຂົ້າມາຫານ້ອງມະນາວເດີ ບາດນີ້ພີ່ນ້ອງເອີຍເນາະ. ແລະ ກ່ອນອື່ນພີ່ນ້ອງກໍຕ້ອງຂໍຂອບບຸນຂອບຄຸນທາງແມ່ທິບເນາະ ທີ່ມອງເຫັນຄອບຄົວນ້ອງມະນາວ ແລະ ຊ່ອຍເຫຼືອ ແລະ ເອັນດູສົງສານນ້ອງມະນາວ ພີ່ນ້ອງເອີຍເນາະ. ຕູ້ຄຳວ່າຕອບໄດ້ເລີຍວ່າ ແມ່ທິບຊ່ອຍຄົນຖືກແລ້ວ ບໍ່ຜິດຫວັງແນ່ນອນ. ສົມໃຈປາດຖະໜາທີ່ຢາກຊ່ອຍ ແລະ ໄດ້ບຸນ ຖືວ່າທານໄດ໋ນີ້ເນາະ ພີ່ນ້ອງເນາະ. ນີ້ແຫຼະ ຕູ້ຄຳກ້າເວົ້າເລີຍວ່າ ແມ່ທິບນະບໍ່ຜິດຫວັງເນາະ. ຊ່ອຍຖືກຄົນແລ້ວ ພີ່ນ້ອງເອີຍເນາະ. ຮັບຮອງວ່າຄອບຄົວເພິ່ນນີ້ຂະຫຍັນແນ່ນອນ. ບໍ່ໄດ້ເປັນຄືວ່າແນ່ນອນ ພີ່ນ້ອງເອີຍເນາະ. ເພິ່ນຂະຫຍັນສູ້ຊົນ ມີຄົນໃຫ້ກຳລັງໃຈ ມີຄົນຊ່ອຍແບບນີ້ ນ້ອງເພິ່ນແຮ່ງດີໃຈ ພີ່ນ້ອງ ແຮ່ງຢາກເຮັດຢາກທຳ ໃຫ້ຜູ້ໃຫຍ່ເຫັນວ່າເພິ່ນໄດ້ຊ່ອຍມາແລ້ວນີ້ ເຮົາກໍໄດ້ຕັ້ງອົກຕັ້ງໃຈທຳ ເຮັດໃນສິ່ງທີ່ຜູ້ໃຫຍ່ເພິ່ນຄິດໄວ້ວາງໄວ້ ໃຫ້ມັນເປັນຈິງ ພີ່ນ້ອງເອີຍເນາະ. ຮັບຮອງວ່າຈິງແນ່ນອນ ພີ່ນ້ອງເອີຍເນາະ. ສ່ວນເລື່ອງອະນາຄົດ ເຮົາກໍຍັງແນມບໍ່ເຫັນດອກວ່າຊິເປັນຈັ່ງໃດເນາະ. ຄົນເຮົາແນມບໍ່ເຫັນອະນາຄົດ. ບາງຄົນເຫັນບໍ່ ພີ່ນ້ອງ ຍົກຕົວຢ່າງ ຢ່າງທີ່ແຮງງານລາວເນາະ ທີ່ໄປຕໍ່ພາສະປອດ ແລ້ວເກີດອຸບັດຕິເຫດໄດ້ເສຍຊີວິດລົງຫັ້ນ ພີ່ນ້ອງເອີຍເນາະ. ນັ້ນແຫຼະ ເຮົາບໍ່ຮູ້ອະນາຄົດ. ມື້ນີ້ຄຸຍກັນຢູ່ວ່າ ເດືອນໜ້າ ຫຼື ອີກສອງສາມທິດຊິໄປຫັ້ນໄປນີ້ ຫຼືເມືອບ້ານ ເມືອຫາພໍ່ຫາແມ່ ຢ້ຽມພີ່ຢ້ຽມນ້ອງເນາະ. ເນີ້ຍຄຸຍກັນໄວ້ ແຕ່ບໍ່ທັນໄດ້ເມືອຊ້ຳ ໄປຕໍ່ພາສະປອດ ເກີດອຸບັດຕິເຫດ ກໍໄດ້ເສຍຊີວິດລົງເນາະ ພີ່ນ້ອງເນາະ. ຂໍສະແດງຄວາມເສຍໃຈນຳກັບຄອບຄົວເພິ່ນ ພີ່ນ້ອງເອີຍເນາະ. ນີ້ແຫຼະ ສູ້ຊີວິດຈົນບາງຄົນກະເອົາແຕ່ກະດູກກັບບ້ານ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຜູ້ຢູ່ກໍສູ້ໄປເນາະ ຄອບຄົວເພິ່ນກໍສະແດງຄວາມເສຍໃຈນຳ. ທຸກຄົນຕ້ອງເຈີ ພີ່ນ້ອງເອີຍເນາະ ຢູ່ແຕ່ວ່າຊິເຈີແບບໃດ ສິ້ນອາຍຸໄຂ ຫຼືກ່ອນອາຍຸໄຂ ກະເປັນໄປໄດ້ເບິດ ພີ່ນ້ອງເອີຍເນາະ. ເອົາ ຄລິບນີ້ສຸດທ້າຍ ຕູ້ຄຳກະຂໍຂອບຄຸນຂອບຄຸນທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ກົດຕິດຕາມເນາະ. ຕູ້ຄຳກໍຄືຊິໄດ້ຂໍຕົວຈົບຄລິບອຳລາພາຈາກພໍ່ແມ່ພີ່ນ້ອງໄປ ກໍຄືຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.